ບາຍດີ, ມື້ນີ້ລາວທອກໄອທີເຮົາຈະມາສອນວິທີການໃຊ້ໂປຣແກຣມ Activate Windows 10 ໃຫ້ກາຍເປັນ Windows ແທ້ທີ່ບໍ່ມີວັນໝົດອາຍຸ. ເປັນແນວໃດນັ້ນ ເຮົາໄປຕິດຕາມພ້ອມກັນເລີຍ. ກ່ອນອື່ນນັ້ນ ໃຫ້ເຮົາກວດສອບເບິ່ງ Windows ຂອງເຮົາກ່ອນ, ກໍຄືເຂົ້າໄປທີ່ເມນູ Search ຫຼືວ່າຄຳສັ່ງ Search. ຈາກນັ້ນໃຫ້ພິມຄຳວ່າ CMD ລົງໄປ ກໍຄື Command. ຈາກນັ້ນກົດ Enter. ຈາກນັ້ນໃຫ້ພິມກວດສອບ Windows ກໍຄື SLMGR/XPR ກົດ Enter. ເຮົາຈະສັງເກດເຫັນວ່າ Windows ເຮົາຈະມີວັນໝົດອາຍຸ ກໍຄືວັນທີ 25 ເດືອນ 10 2019. ກໍຄືຖ້າເຮົາແຄຣກທົ່ວໄປ Windows ຕົວນີ້ມັນຈະມີວັນໝົດອາຍຸແບບນີ້. ກໍຄືຖ້າເຮົາໃຊ້ຄົບ 6 ເດືອນ ມັນກໍຄືມັນຈະບອກເຮົາ Activate ອີກ ຫຼືບໍ່ມັນກໍຈະບອກໃຫ້ເຮົາວ່າອັບເດດ. ຈາກນັ້ນກົດໂອເຄ ແລ້ວຍໍໜ້ານີ້ໄວ້ກ່ອນ. ຈາກນັ້ນໃຫ້ໄປປິດໂປຣແກຣມ Antivirus ກໍຄືຕົວນີ້. ຈາກນັ້ນເຂົ້າໄປທີ່ຄຳສັ່ງ Virus and Threat Protection ເລືອກເຂົ້າມາຄຳສັ່ງ Manage Setting. ຈາກນັ້ນໃຫ້ປິດໂຕ Real Time Protection ຕົວນີ້ເລີຍ, ປິດຕົວນີ້ເລີຍ, ກໍຄືກົດປິດເລີຍ. ຫຼັງຈາກປິດແລ້ວໃຫ້ປິດໜ້າຕ່າງຕົວນີ້ລົງໄວ້. ຈາກນັ້ນແຕກໄຟລ໌ຕົວທີ່ດາວໂຫຼດມາ ກໍຄືຕົວນີ້, ແຕກໄຟລ໌ ແລ້ວກໍໃສ່ລະຫັດ. ມາ ເຮົາຈະໄດ້ຕົວນີ້. ຈາກນັ້ນໃຫ້ຄລິກຂວາ ແລ້ວມາເລືອກຄຳສັ່ງໂຕ Run. ຈະໄດ້ມາໜ້າຕາແບບນີ້, ນີ້ຄືໜ້າຕາຂອງໂປຣແກຣມ. ຢ່າລືມຕັດການເຊື່ອມຕໍ່ອິນເຕີເນັດອອກກ່ອນ. ຈາກນັ້ນເຂົ້າມາກົດບ່ອນແພັດນີ້ໄດ້ເລີຍ, ກົດໄປເລີຍ. ຈາກນັ້ນໃຫ້ກົດປິດອອກໄປເລີຍ, ກົດອອກເລີຍ ແລ້ວກໍໄປກວດສອບເບິ່ງ Windows ອີກຄັ້ງ ກໍຄືເຂົ້າ Command ຄືເກົ່າ ແລ້ວພິມອັນເກົ່າໃສ່ ກໍຄື SLMGR/XPR. ຕອນນີ້ Windows ຂອງເຮົາມັນຈະບໍ່ມີວັນໝົດອາຍຸ, ມັນຈະຂຽນແບບນີ້ໃສ່, ຈະບໍ່ມີວັນໝົດອາຍຸຂຶ້ນມາຄືຕົວເກົ່າ. ສ່ຳນີ້ຖືວ່າສຳເລັດໃນການ Activate Windows 10 ບໍ່ໃຫ້ມີວັນໝົດອາຍຸ.